ນີ້ຄືນາທີສຸດໂຫດຂອງທີມກູ້ໄພພີ່ບອນ ຈັກກິດເນາະ ທີ່ວ່າເພິ່ນກຳລັງທຳພາລະກິດໃນການໄປຊ່ວຍຊີວິດເຈັດຄົນທີ່ວ່າຕິດຢູ່ໃນຖ້ຳເນາະ. ທາງເຂົ້າໄປຖ້ຳກໍນ້ອຍໆເນາະ ກໍຄືເອີ້ນວ່າເປັນລານຫີນກໍວ່າໄດ້ເນາະ ເປັນລານຫີນກໍວ່າໄດ້ ແລ້ວກໍເລີຍມຸດນ້ຳເຂົ້າໄປ ເພາະວ່າສູບນ້ຳອອກບໍ່ທັນເບິດ. ເຮົາເຫັນແລ້ວກໍຮູ້ສຶກ ອູ້ ລຳບາກເນາະ ຕັ້ງແຕ່ເຮົາເບິ່ງຢູ່ນອກຍັງລຳບາກແລ້ວ ຂະຍ້ອນຜູ້ທີ່ວ່າໄປຢູ່ໃນແມ່ນບໍ່ພີ່ນ້ອງ? ທາງຝັ່ງລາວເຮົາກໍຂໍໃຫ້ກຳລັງໃຈກັນເນາະ ເພິ່ນຄ່ອຍເຂົ້າໄປເນາະ ແລ້ວກໍຄ່ອຍດູດນ້ຳເນາະ ຄ່ອຍເອົາດິນໂຄນທີ່ວ່າມັນໂຍດຖະຫຼົ່ມລົງອອກ ແລ້ວຄ່ອຍມຸດເຂົ້າໄປອີກ ຄ່ອຍມຸດເຂົ້າໄປ ເອີ້ນວ່າເປັນລານຫີນ. ຄັນວ່າຮູໜູ ສ່ຳກັບຮູໜູກໍວ່າໄດ້ເນາະ ເພາະວ່າເປັນຮູນ້ອຍໆເຂົ້າໄປ. ຫຼັງທີ່ເຮົາເຫັນ ຮູນ້ອຍຍັງບໍ່ພໍອີກ ຮູນ້ອຍຍັງບໍ່ພໍ ຍັງມີນ້ຳຢູ່ເນາະ ຍັງມີນ້ຳມຸດເຂົ້າໄປເນາະ ມຸດເຂົ້າໄປ ຄ່ອຍເຂົ້າໄປ. ການທີ່ເຮົາເອົາຕົວຂອງເຮົາເຂົ້າໄປ ເອີ້ນວ່າຕົວເປົ່າ ຫຼືວ່າບໍ່ມີອີ່ຫຍັງນີ້ກໍຍັງລຳບາກແລ້ວເນາະ. ອີກຢ່າງກໍຕ້ອງມີສຳພາລະເນາະ ສຳພາລະບໍ ຫຼືວ່າເຄື່ອງສູບນ້ຳ ເຄື່ອງທີ່ວ່າມັນສຳຄັນເນາະ ໃນການເອົານ້ຳເຂົ້າໄປ ສາຍທໍ່ ຫຼືວ່າເອີ້ນວ່າເຮົາກໍຕ້ອງໄດ້ຍັ້ງສາຍເຂົ້າໄປອີກ ຍັ້ງສາຍເພື່ອວ່ານຳທາງອອກມາ ເວລາອອກມາມັນຊິໄດ້ງ່າຍ ແລ້ວກໍສະດວກ ແລ້ວກໍບໍ່ຫຼົງທາງເນາະ. ສຳຄັນເນາະ ກໍຄືຫົນທາງນີ້ເນາະ ໂດຍສະເພາະແມ່ນຄວາມໜາວ ຄວາມເໜັບໜາວຍ່ອມມີແນ່ນອນເນາະ ເພາະວ່າຢູ່ໃນນ້ຳ ແລ້ວກໍຢູ່ໃນຖ້ຳ. ອີກຢ່າງຄວາມມືດເນາະ ຄວາມມືດກໍເຂົ້າມາຄວບຄຸມ ການທີ່ວ່າເຮົາແນມເຫັນມັນກໍລຳບາກອີກ ກໍຕ້ອງໄດ້ໃຊ້ໄຟໂຄມ ໃຊ້ໄຟໂຄມ ໄຟສາຍໃນການຍ່າງເຂົ້າໄປເນາະ ເພື່ອວ່າຊິຊ່ວຍຊີວິດເຈັດຄົນທີ່ວ່າຕິດຢູ່ໃນຖ້ຳນັ້ນ. ສະນັ້ນ ບ່າວຊາຍ ແລ້ວກໍ FC ທັງຫຼາຍເນາະ ກໍສົ່ງກຳລັງຈິດກຳລັງໃຈໃຫ້ທີມງານກູ້ໄພທີ່ວ່າສູ້ດ້ວຍຄວາມ ເອີ້ນວ່າດ້ວຍຄວາມອົດທົນ ສູ້ກັບຄວາມໜາວ ສູ້ກັບຄວາມມືດ ສູ້ກັບນ້ຳ ສູ້ກັບອາກາດເນາະ ສູ້ກັບອາກາດທີ່ວ່າມັນບໍ່ສະດວກຫັ້ນນະ ອາກາດທີ່ວ່າບໍ່ສະດວກໃນການຫາຍໃຈ ອອກຊີເຈນໃນຫັ້ນກໍມັນໜ້ອຍຫັ້ນນະ ມັນໜ້ອຍ ແລ້ວກໍ ແຕ່ວ່າເພິ່ນກໍຍັງສູ້ຊົນ ເບິ່ງຕິເນາະ ຄວາມເພິ່ນໃສ່ໃຈ ແລ້ວກໍເພິ່ນບໍ່ມີຜູ້ໃດມາສະໜັບສະໜູນເນາະ ໂດຍສະເພາະແມ່ນພີ່ບອນ ຈັກກິດຂອງເຮົາ ທີ່ວ່າເພິ່ນນຳທີມເພິ່ນມາເນາະ ນຳທີມກູ້ໄພມາຕັ້ງແຕ່ຝັ່ງໄທ ອອກເງິນຕົວເອງເນາະ ນີ້ຖືວ່າ ໂອ້ ໃຈສຸດໆເດີຫັ້ນນະ. ເອີ້ນວ່າມາຊ່ວຍເຫຼືອໂດຍທີ່ບໍ່ຫວັງສິ່ງຕອບແທນໃດໆເລີຍ. ນັບຖືນ້ຳໃຈຂອງພີ່ບອນເນາະ ພີ່ບອນ ຈັກກິດອີ່ຫຼີເນາະ ທີ່ວ່າເພິ່ນມາຊ່ວຍເຫຼືອເຮົາໃນຄັ້ງນີ້ເນາະ. ແລ້ວກໍມີທີມກູ້ໄພທີ່ວ່າມາຈາກຕ່າງປະເທດເນາະ ມາຈາກຕ່າງປະເທດ ເພິ່ນກໍເລີຍມາຊ່ອຍ ແລ້ວກໍເດີນທາງມາຮອດແລ້ວ ເພິ່ນເກັ່ງໃນການດຳນ້ຳເນາະ ຊ່ວຍຊີວິດຄົນທີ່ວ່າຕິດຢູ່ໃນຖ້ຳນັ້ນ ໄດ້ລອດອອກມາໄດ້. ແຕ່ວ່າຊີວິດທັງເຈັດຄົນນີ້ເຮົາກໍບໍ່ຮູ້ ແຕ່ວ່າຄິດວ່າຊິມີຂ່າວດີໃນໄວໆນີ້ເນາະ. ກໍຂໍເປັນກຳລັງໃຈໃຫ້ທຸກໆຄົນເນາະ. ກໍຄືສະພາບຫຼັງທີ່ເຮົາເຫັນໃນຄລິບນີ້ເນາະ ຄວາມລຳບາກກໍຄືມີທັງຄວາມມືດ ມີທັງຄວາມໜາວ ແລ້ວກໍອາກາດທີ່ວ່າມັນຢາກຫາຍໃຈຍາກຫັ້ນນະ ເພາະວ່າຢູ່ໃນຖ້ຳເນາະ ອາກາດມັນຊິບໍ່ປອດໂປ່ງຄືກັບຢູ່ທາງນອກ. ການທີ່ວ່າເຮົາຊິຫາຍໃຈເອົາອອກຊີເຈນຕ່າງໆ ມັນລຳບາກຢູ່ແລ້ວເນາະ. ສະນັ້ນກໍ ພີ່ນ້ອງຊາວລາວຂອງເຮົາເນາະ ວ່າຊິເປັນພີ່ນ້ອງທັງຝັ່ງລາວ ແລ້ວກໍຝັ່ງໄທເນາະ ຈົ່ງເປັນກຳລັງຈິດກຳລັງໃຈໃຫ້ແກ່ກັນແລະກັນເນາະ. ໂດຍສະເພາະພີ່ນ້ອງຢູ່ທີ່ແຂວງໄຊສົມບູນເນາະ ເມືອງລ່ອງແຈ້ງເນາະ ບ້ານພັນໄຊເຮົານັ້ນເນາະ ທີ່ວ່າເອີ້ນວ່າເປັນບ່ອນທີ່ວ່າເກີດເຫດເນາະ ທີ່ວ່າພີ່ນ້ອງເຮົາທີ່ວ່າເຂົ້າໄປຫາແຮ່ທອງຄຳເນາະ ເຂົ້າໄປຫາຄຳ ໄປຮ່ອນຄຳຫັ້ນນະ ໄປຂຸດຄຳຢູ່ໃນຖ້ຳເນາະ ທີ່ວ່າອອກມາບໍ່ໄດ້ ຕັ້ງແຕ່ວັນທີ 20 ຈົນຮອດປັດຈຸບັນນີ້ຄືວັນທີ 25 ເນາະ ກໍຄືເຂົ້າສູ່ຄືນທີຫົກແລ້ວເນາະ ຫົກມື້ ແລ້ວກໍຄືນທີຫົກເຂົ້າມາ ຊິກ້າວສູ່ຄືນທີເຈັດເນາະ. ຈັ່ງໃດກໍຂໍໃຫ້ຕະຫຼອດປອດໄພເນາະ ທຸກໆຄົນທີ່ວ່າຕິດຢູ່ໃນຖ້ຳເນາະ ຂໍໃຫ້ປອດໄພເບິດທຸກໆຄົນ. ບໍ່ມີຫຍັງເນາະທີ່ວ່າກີດກັ້ນທີ່ວ່າທີມກູ້ໄພເນາະ ຂອງຝັ່ງໄທຂອງເຮົາຫຼາຍເນາະ ເພິ່ນໃສ່ໃຈອີ່ຫຼີເນາະ. ບ່າວໄຊກໍຂໍເປັນກຳລັງໃຈອີກສ່ວນໜຶ່ງເນາະ ໃຫ້ພີ່ບອນ ຈັກກິດຂອງເຮົາເນາະ ພີ່ບອນ ຈັກກິດ ທີ່ວ່າເພິ່ນນຳທີມກູ້ໄພມາເນາະ ຂອບໃຈຫຼາຍໆເນາະ. FC ເຮົາກໍຝາກແຊອອກໄປເນາະ ເປັນກຳລັງໃຈເດີພີ່ນ້ອງທັງຝັ່ງລາວຝັ່ງໄທຊ່ອຍກັນເນາະ. ຂອບຄຸນຫຼາຍໆ.